ຊ່ອຍຈຸຊ່ອຍໃຈ ມາຊ່ອຍຂ້ອຍກໍໄດ້. ເອີ ເວົ້າໃຫ້ຜູ້ນີ້ບໍ່? ໂດຍ. ຊ່ອຍຈຸຊ່ອຍໃຈ ມາຊ່ອຍຂ້ອຍກໍໄດ້ເນາະ ນ້ອງເດີມເພິ່ນວ່າ ບໍ່ແມ່ນຊ່ອຍອື່ນ. ໂອເຄ ພີ່ນ້ອງ ຕອນນີ້ກໍເອົາເບຍກາເຟນ້ອງເດີມຂຶ້ນລົດເປັນທີ່ຮຽບຮ້ອຍ. ທຳອິດບ່າວຝົນກໍໄດ້ຖ່າຍຄລິບຢູ່ ແຕ່ວ່າມັນບໍ່ໄດ້ເນາະ ເພາະວ່າຖ່າຍຄລິບຕອນເອົາເບຍກາເຟຂຶ້ນລົດນະ ບັດບັນທຶກແລ້ວມັນຄ້າງ ແລ້ວກໍມັນບໍ່ໄດ້ ຈັກມັນເປັນຫຍັງ. ກໍບໍ່ເປັນຫຍັງເນາະ ເອົາຄລິບນີ້ໄປ ຄລິບໄປສົ່ງນ້ອງເດີມເນາະ. ເອົາ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ຢູ່ໃນ ແລະກໍຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ຮຽບຮ້ອຍ ໃສເດັກນ້ອຍໄປໃສລະ? ໃສຜູ້ສາວຊິງ? ເອີ ມານີ້ ມາເຂົ້າກ້ອງນີ້ ມືກ້ອງເນາະ. ເປັນນຳຜູ້ນີ້ບໍ່ ຖ່າຍຄລິບມັນຈັ່ງບໍ່ໄດ້ ບໍ່ໄດ້ຄລິບ ຖ່າຍຈົນເມື່ອຍພີ່ນ້ອງ ຈົນໂທລະສັບຮ້ອນພຸ້ນແຫຼະ ຈົນມັນຊິແຕກພຸ້ນແຫຼະ. ສຸດທ້າຍກໍບໍ່ໄດ້ ກໍບໍ່ເປັນຫຍັງ ມີແຕ່ເອົາຄລິບຕອນໄປສົ່ງ ຫຼືວ່າເອົາເບຍກາເຟລົງໃຫ້ນ້ອງເດີມພຸ້ນແຫຼະ ຢູ່ບ້ານອາລີງເນາະ. ມີແຕ່ວ່າຖ້າ FC ຝາກ FC ບ່າວຝົນ ຫຼືວ່າ FC ນ້ອງເດີມເນາະ ຕິດຕາມໄປນຳກັນເນາະ ຄລິບຂອງບ່າວຝົນໃນມື້ນີ້. ມີແຕ່ວ່າທາງບ່າວຝົນ ແລ້ວກະມືກ້ອງ ບໍ່ຮູ້ວ່າໃຜຊິໄປນຳເນາະ ແລ້ວກະຕັດພາບພຸ້ນແຫຼະ ຢູ່ທີ່ບ້ານນ້ອງເດີມອີກເທື່ອໜຶ່ງເນາະພີ່ນ້ອງ. ໄປ ເດີນທາງ ເບີ 10 ບໍ່ໄປບໍ່ ໄປສົ່ງເບຍກາເຟ? ປາໂທ ໄປກ່ອນ. ໂດຍ. ໂອເຄ ເດີນທາງປອດໄພ. ໄປ ຂຶ້ນລົດ ໄປນີ້ ຊິງ ພາຜູ້ສາວຈະຂຶ້ນລົດ ໄປ. ຜູ້ສາວເດັກນ້ອຍ ສັກ ມາຕໍ່ ມາຕໍ່ ມາຊິງ. ຜູ້ສາວນີ້ໄປສົ່ງຢູ່ເຮືອນ ບໍ່ໄດ້ເອົາໄປນຳ. ໂອເຄ ພີ່ນ້ອງເດີນທາງເນາະ ມີແຕ່ວ່າພໍ້ກັນຢູ່ທີ່ບ້ານນ້ອງເດີມອີກເທື່ອໜຶ່ງ. ຮະ ຈະຊິໄປບໍ່? ໄປຕິ ເວົ້າດີໄດ໋ຊິຖ້າ. ພໍດີມາເຫັນນ້ອງເດີມ ໄປໃສ? ຮະ? ໂດຍ ສະບາຍດີ. ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ຂໍສະບາຍດີ ສະຫວັດດີເບິດທຸກຄົນເດີ ສະບາຍດີ. ໂດຍ ວ່າຊິໄປສົ່ງເບຍນີ້ ໄປລົງຢູ່ໃສບັດນີ້? ລົງ ມີນ້ຳບໍ່ຢູ່ນີ້? ເປັນຫຍັງ? ໝາ ເອີ ສະບາຍດີເດີ. ສະບາຍດີ. ໃສສວນເຈົ້າ? ນີ້ບໍ່ໄດ້ເສຍຫຍ້າ. ນີ້ບໍ່? ໂດຍ ປູກແລ້ວ. ລົດລົງໄດ້ບໍ່? ໝົດເດັກນຳມາໂຫຍ. ໃສ? ທາງນີ້ ມາ ທາງໃດ? ມັນໄຫຼເຫັນຫອຍເຫັນກາ. ພໍດີມາເຫັນນ້ອງເດີມກຳລັງມາສວນບໍ່? ຂຸດແລ້ວບໍ່ຂຸມ? ຂຸດແລ້ວ. ໄດ້ ໄດ້ຢູ່. ຊິປະຢູ່ໃສເບຍບັດນີ້? ປະຢູ່ນີ້ເລີຍ. ເອີ ປະຢູ່ນີ້ ໄດ້ຢູ່. ໃສ ຮອດໃສດິນຈ້ະ? ຕອນນີ້ ໃສແດນ? ໂອ້ ແຕ່ ພຸ້ນ ລົງລົມ ແຕ່ນີ້ຮອດພຸ້ນ. ໂດຍ. ປະຢູ່ນີ້ກໍໄດ້ເບຍ. ປະຢູ່ນີ້ກໍໄດ້. ເອີ ແລ້ວກໍເຈົ້າກໍປູກມາແຕ່ພຸ້ນ ມານີ້ມັນຈັ່ງບໍ່ອັນນີ້. ເບຍອັນນີ້ມີຖ້ວຍ ພັນປາຍບໍ່ຈັກ ຊິເປັນເຈແລະເຈເດີມຈົ້ານະ. ບໍ່ງາມ ແດດຢູ່ນີ້. ເອີ ມັນແດດ ແນະນຳໃຫ້ ບໍ່ມີນ້ຳເນາະ ຫົດ ຄັນມີໂປ້ມ. ມີນ້ຳຢູ່ລົມຫ້ວຍ. ເອີ ບໍ່ມີໂປ້ມເດ້. ຊິຕັກຫົດ. ເອີ ຕັກຫົດ. ໃຜຫັ້ນ ນ້ອງເດັ່ນບໍ່? ຂຶ້ນໄດ້ຢູ່. ະບາຍດີເດີ. ໂດຍ ໂດຍ. ຍິນຂ່າວວ່າຊິໄປເຮັດວຽກບໍ່? ໄປທຳງານ. ພຸ້ນ ເຂົ້າໄປທາງ ເອົາຊິງ. ໄປເລີຍບໍ່? ຮະ? ເປາະ ກະຈະໄມ່ຕອບ. ຕົກບາດນີ້ ນີ້ນ້ຳເດີ ເດີ ບໍ່ໄດ້ເບື້ອງ ປະເບື້ອງ ມານີ້ຕິ ມືກ້ອງຢູ່ໄກແທ້ ນີ້ລຽນຢູ່ນີ້ເລີຍ ປານ ຫຍັບລົງ ຊິຖ່າຍ ກິນນ້ຳ ເດີ ເດີ ຫຍ້າມັນຮອກ ຄັນເສຍຢ້ານດິນມັນທັບໃສ່ດິນ ຂຶ້ນກະແທນີ້ ປູກເລີຍເສຍ ຄັນດຸ ປູກແລ້ວຊິເສຍ. ໂອເຄພີ່ນ້ອງ ຖືວ່າຕອນນີ້ກໍຮອດທີ່ດິນ ທີ່ດິນ 100 ໄຮ່ ທີ່ດິນນ້ອງເດີມ ທີ່ຈະປູກກາເຟເນາະ. ບ່າວຝົນຫາກໍເຫັນຄັ້ງແລກ ຄັ້ງທຳອິດເນາະ ວ່າດິນນ້ອງເດີມ ແຕ່ວ່າອາກາດມັນກະຊິວ່າໄດ້ບໍ່ ມັນກະຍາກໆແດ່ພີ່ນ້ອງ ເພາະວ່າອາກາດຮ້ອນທາງນີ້ ທາງບ້ານນ້ອງເດີມ. ທີ່ດີທີ່ສຸດກໍຄື ຖ້າວ່ານ້ອງເພິ່ນມີງົບເນາະ ກໍຄືມີໂປມ ໂປມ ຫຼືວ່າປ້ຳນ້ຳເນາະ ໂປມນ້ຳຫັ້ນນະ ໂປມແຕ່ຫ້ວຍມານີ້ ມັນກໍບໍ່ໄດ້ໄກປານໃດ. ໂປມເຮົາໃສ່ນ້ຳມັນດີເຊວ ຫຼືວ່ານ້ຳມັນອີ່ຫຍັງ ເອັດຊັງກະຊວນນີ້ ບ່າວຝົນກໍບໍ່ຮູ້ປານໃດເນາະ. ໂປມແລ້ວກະຫົດຮ້ອຍ ຖືວ່າງາມ. ຖ້າວ່າບໍ່ຫົດຈັກໜ້ອຍ ຮ້ອນ ບໍ່ຄືທາງ ແມ່ນໆ. ຖ້າປູກກາເຟໜຶ່ງອີກ ກາເຟມິກໜ້າຈະໄດ້ຢູ່ອີກເນາະ. ໄດ້ ກາເຟມິກ ແຈ້ງຢູ່ບໍ່ມືກ້ອງ? ສະບາຍດີເດີນ້ອງເດີ ສະບາຍດີເດີ. ໂດຍ ສະບາຍດີ ໂດຍ ໂດຍ ສະບາຍດີ. ເຫັນຜູ້ໜຶ່ງຢູ່ຫັ້ນ ເຖົ້າທິວ ຖ່າຍຄລິບຄືກັນຢູ່ຫັ້ນ ຕອນເອົາເບຍຂຶ້ນ ແຕ່ວ່າຖ່າຍແລ້ວມັນມາເບິ່ງບໍ່ໄດ້ ມັນລົງບໍ່ໄດ້ ມັນແບບຈັກແນວໃດ. ພໍ່ເຖົ້າຊອຍຢູ່ຫັ້ນ ຫຼາຍຄົນຢູ່ ເດັກນ້ອຍ. ຫົດເດ້ ບໍ່ມີໄມ້ເນາະ ມາກອງມັນລົ້ມ. ຮະ? ຝົນບໍ່ຕົກບໍ່ຢູ່ນີ້? ເອົາມາໃໝ່ ເຈົ້າບໍ່ເວົ້າ ມືກ້ອງອັນນີ້ ໄປເໜັບເຮັດຫຍັງ? ເວົ້າກໍບໍ່ເວົ້າ ມືກ້ອງເໜັບໄມ້ເສີຍ. ທຳອິດວ່າຊິມາມື້ວານ ມັນກະເທີນນະ ຢູ່ເຮືອນກໍໄດ້ ກຳລັງເລີ່ມປູກຄືກັນ ໄປສົ່ງເຂົາ ຄັນບ່າວຝົນບໍ່ໄປກໍບໍ່ມີໃຜໄປຫັ້ນນະ ເພາະວ່າລົດບ່າວຝົນເອົາໄປເດ້. ມື້ນີ້ກໍເລີຍໄປສົ່ງເຂົາ ແລ້ວກໍມານີ້ ຈັກໜ້ອຍອ້ອມໄປພຸ້ນອີກ. ປະມານມື້ອື່ນແລ້ວ ມື້ອື່ນມື້ຮືໜ້າຈະແລ້ວແຫຼະ ປູກຫຼາຍຄົນ ສີ່ຫ້າຄົນ ອັນນີ້ 3 ມື້ປູກແລ້ວ ຖ້າວ່າສາມຄົນ ກະວ່າເດ້ ໜ້າຈະແລ້ວຢູ່. ປູກງ່າຍເດ້ ບໍ່ຄືດິນບ່າວຝົນເປັນຫີນອີກ ຕ້ອງໄດ້ງັດຫີນອອກ ຫົດເດ້ຈັກໜ້ອຍ ບໍ່ຫົດຕາຍກາເຟ ບໍ່ໄດ້ເປັນເຈ້ເດີມເດ້ ບໍ່ຫົດ. ຝົນບໍ່ຕົກເນາະທາງນີ້ ຢູ່ສວນບ່າວຝົນຕົກທຸກມື້ ຈັກໜ້ອຍຕົກອີກ ແຕ່ວ່າຢູ່ທົ່ງຫວາຍອີກ ຢູ່ບ້ານບໍ່ຕົກອີກ ຢູ່ສວນຫັ້ນຕົກ ຢູ່ຫ້ວຍດຳ ຕົກໄດ້ຕົກດີ ກາເຟກໍງາມ ຝົນຕົກຫຍ້າກໍງາມ. ຫຍ້າກໍງາມ ເສຍເດືອນລະເທື່ອ. ໂອ້ ເດືອນລະສອງເທື່ອພຸ້ນ ຄັນຢາກເສຍ. ເສຍເດືອນໜຶ່ງບໍ່ທັນສຸດຊ້ຳນະ ທາງຫຼັງຫຍ້າປົ່ງລະ. ແລ້ວຂອງພວກອ້າຍສາຍຝົນກວ້າງອີ່ຫຼີ ສວນກາເຟ. ປີນີ້ນ້ອງເດີມບໍ່ທັນໄດ້ເຫັນ ທັນໄດ້ໄປເນາະ ເຫັນໃນຄລິບບໍ່? ແຕ່ນັ້ນ ເຫັນໃນຄລິບ. ເຫັນໃນຄລິບວ່າອັນນັ້ນ ເດັກໆໄປຍ້າຍອັນນັ້ນ ເບຍກາເຟ. ຫາກະຖ່າຍເນາະ ດົນແລ້ວບໍ່ໄດ້ຖ່າຍຄລິບ ວິວຫຼັກພັນ ພັນສອງພັນກໍເອົາແຫຼະສ່ຳນັ້ນ. ກະເຂົ້າໃຈຢູ່ ເຮົາບໍ່ໄດ້ຖ່າຍຄລິບດົນ ເປັນເດືອນພຸ້ນແຫຼະ ຊິເຂົ້າເດືອນແລ້ວ ບ່າວຝົນບໍ່ໄດ້ຖ່າຍ. ຮະ? ມາເຕາະບໍ່? ມາເຕາະ. ຄິດວ່າໂທລະສັບຮ້ອນ ເພິ່ນວ່າ ເຮົາລະບໍ່ເຂົ້າໃຈ. ອ້າວ ລືມຖ່າຍ. ຮະ? ລືມຖ່າຍ. ຕະບະ ເອົາແອະມືກ້ອງ ຈະໄດ້ຕີມືກ້ອງໄດ້. ປູກແລ້ວເສຍຫຍ້າ. ເສຍກ່ອນ ດິນມັນທັບໃສ່ຂຸມເບິດເລີຍ. ເສຍຫຍ້າງ່າຍຢູ່ດອກ ຫຍ້າອັນນີ້ ບໍ່ໄດ້ຍາກ ຖ້າວ່າເຮົາດຸເດ້ ຖ້າວ່າຂີ້ຄ້ານ ຫຍ້າຫຍັງກໍຍາກເບິດ ຖ້າວ່າເຮົາດຸນີ້ ຫຍ້າສ່ຳນີ້ນີ້ ຈິບໆ ນ້ອງເດີມຈິບໆ ແຮງໃກ້ໆເຮືອນນີ້ ມາແຕ່ 3 ໂມງ ເມືອ 7 ໂມງ 7 ໂມງແລງ. ມີງົບໃສ່ປຸ໋ຍ ແນະນຳໃຫ້ໃສ່ປຸ໋ຍ ເພາະວ່າດິນມັນບໍ່ໄດ້ເດ້ ດິນ ເຮົາຕ້ອງຫຼິ້ນປຸ໋ຍແດ່ ເຮົາຊິຖ້າທຳມະຊາດ ທຳມະຊາດມັນບໍ່ໄດ້ ເບິ່ງດິນອັນນີ້ ດິນແຂງອີກ ດິນຜຸຜຸຍ. ເອົາ ມືກ້ອງເຮັດວຽກແດ່. ບໍ່ ຕອນແລງພຸ້ນແຫຼະຫົດ ບໍ່ຫົດເດ້ ໄປຫົດຕອນນີ້ພໍດີລວກຕາຍ ຫົດມື້ແລງພຸ້ນ ອາກາດເຢັນຈັ່ງຫົດ. ດຽວຂ້ອຍໄປຈັ່ງຄ່ອຍຫົດ. ຫົດບໍ່ໄດ້ ມັນຕາຍເດ້ ຫົດຕອນແດດ. ອັນນີ້ບໍ່ ດິນຕອນນັ້ນ ດິນທີ່ອ້າຍຕຽງມາຫາທຳອິດ ແມ່ນບໍ່? ອໍ ທຳອິດວ່າຊິປູກເຮືອນຢູ່ນີ້ບໍ່? ໂດຍ. ຖ້າວ່າ FC ຫຼາຍຄົນຕິດຕາມນ້ອງເດີມໜ້າຈະເຫັນຢູ່ດິນຕອນນີ້ ບ່າວຝົນກໍເຫັນຢູ່ຜ່ານໆ. ເຫັນຕອນເພິ່ນມາເວົ້າຄວາມກັນຫັ້ນນະ ກັບນາຍບ້ານອີ່ຫຍັງ ຕັ້ງແຕ່ພຸ້ນແຫຼະ ຕົ້ນຄລິບທີ່ມາຫາທາງນ້ອງເດີມທຳອິດພຸ້ນແຫຼະ. ຈະໄດ້ຖ້າອ້າຍວານນີ້ ຖ້າຢູ່ບໍ່? ມື້ວານນີ້ ພໍດີອ້າຍ ອ້າຍເຮັດຄຳແຊັດຮູ້ເລີຍ. ມື້ນີ້ກໍບໍ່ເຫັນບໍ່ ອ້າຍແຊັດຮູ້ແນວໃດມື້ນີ້? ມື້ນີ້ອ້າຍເຮັດເພິ່ນວ່າມື້ນີ້ອ້າຍຊິມາສົ່ງເບຍກາເຟ. ມື້ວານອ້າຍສາຍຝົນບອກວ່າບໍ່ວ່າງ ອ້າຍສາຍຝົນຢາກໄປສົ່ງເບຍກາເຟ ອ້າຍສາຍຝົນເອງ. ໂດຍ ໂດຍ ອີກ 3 ປີ ນ້ອງເດີມຈະມີການປ່ຽນແປງເນາະແຖວນີ້. ຈັກມື້ຂຸດຂຸມນ້ອງເດີມ? ນ້ອງເດັ່ນກັບນ້ອງດ້ວຍແດກຂຸດ. ໄດ້ບໍ່ 10 ມື້? ບໍ່ຮອດ. ບໍ່ຮອດເນາະ. ປາໂທ້ ຮ້ອນເດ້. ຂະຍ້ອນກາເຟເນາະ ຂະໜາດຄົນຍັງຮ້ອນປານນີ້. ໄດ້ແລ້ວ ເອົາໃຫ້ຫຼານ ໄປໃຫ້ບ່າວຝົນຄັນຈອງ ອັນນີ້ຄັນຮົ່ມຄັນຈອງ ອັນນີ້ພໍດີແລ້ວ FC ຊິວ່າ ໂອ້ ບ່າວຝົນນີ້ໄວ້ເປັນເດັກນ້ອຍບໍ່? ຕອນອ້າຍສາຍຝົນຮ້ອນ. ຮ້ອນຢູ່ ແຕ່ອ້າຍທົນໄດ້. ຕິດແຄມທາງ ດິນນ້ອງເດີມເນາະ ຕິດທາງໃຫຍ່. ສະບາຍນັ່ງ ແລ້ວເສຍຫຍ້ານັ່ງ. ໄປພຸ້ນນ້ອງເດີມ ໄປເບິ່ງຫ້ວຍ ເບິ່ງຢູ່ໃສຫ້ວຍ. ໂດຍ ໂດຍ ໄປ ຢູ່ລຸ່ມກໍປູກຜັກຖົ່ວ ປູກຖົ່ວດິນຢູ່ລຸ່ມ. ຢູ່ໃສ? ບ່ອນມີກົກໝາກມີ. ມາສຳຫຼວດເນາະມື້ນີ້ ມາສຳຫຼວດທີ່ນ້ອງເດີມ. ຮອດນີ້ບໍ່? ແຖວພຸ້ນແມ່ນບໍ່ດິນນ້ອງເດີມ? ດິນນ້ອງເດີມຄືກັນ ບ່ອນມີຫຍ້າ ດິນນ້ອງເດີມເບິດ. ໂອ້ ເຫຼືອແລ້ວເບ້ຍອັນນັ້ນ ເຫຼືອຫຼາຍ ເບ້ຍກາເຟກໍປະໄວ້ ບາງເທື່ອມັນຕາຍ ເຮົາກໍໄປທົດແທນ ໄປປູກແທນ. ຫ້ວຍ ຫ້ວຍຫຍັງນີ້ເຂົາເອີ້ນ? ຫ້ວຍຕາເຢິນ. ຫ້ວຍໂຕນີ້ບໍ່ ນ້ອງເດີມມັກໄປເກັບຫອຍ? ເພາະວ່າມັນເກີດແລ້ວບໍ່ຮູ້ອັນຫຍັງ. ໝາກຖົ່ວ ໝາກຖົ່ວນ້ອງເດີມບໍ່? ໂດຍ ປູກມື້ນັ້ນ ມື້ອັນນັ້ນ ບຸນປີໃໝ່. ປີໃໝ່ນີ້ ສົງການຜ່ານມານີ້ໄປຫຼິ້ນໃສ? ມີແຕ່ເທື່ອດຽວໄປຫຼິ້ນຢູ່ເຮືອນໝູ່ເອື້ອຍ. ດິນໃຜນີ້? ມື້ດຽວຫະ. ນີ້ໆ ດິນໃຜແປ້ນໆ ນີ້? ດິນນ້ອງເດີມ. ນີ້ໃດ? ບ້ານນີ້ນ້ອງເດີມ. ເຂດນັ້ນບໍ່? ໄປພຸ້ນດິນໃຜ? ພຸ້ນນັ້ນດິນເຂົາອີກ. ປູກບັກຖົ່ວຢູ່ນີ້. ປ້າ ຫ້ວຍຕິດກັບດິນເລີຍ. ຄັນວ່າຖືກເລກຊື້ປ້ຳ ຫຼືວ່າຊື້ໂປມນ້ຳ ໂປມໃສ່ນ້ຳມັນ ແລ້ວກໍຫົດງາມກາເຟ ຮັບຮອງວ່າງາມ. ດິນຕິດທາງ ຕິດຫ້ວຍເນາະພີ່ນ້ອງເນາະ. ຢູ່ນັ້ນບ່ອນກະປຸຍກໍສະບາຍ ໃຫ້ຢູ່ນັ້ນສະບາຍ ເພາະວ່າດິນບໍ່ຄ່ອຍປານໃດ ຕິດນ້ຳ. ຢູ່ໃສ? ຢູ່ກະປຸຍ. ຢູ່ນີ້ບໍ່? ໂດຍ. ປູກຫຍັງຢູ່ຫັ້ນ? ບໍ່ໄດ້ປູກຫຍັງ. ປະວາງຊື່. ໂດຍ. ຢູ່ນັ້ນດິນມັນພຽງ ນ້ຳກໍສະບາຍ. ຢູ່ນີ້ມັນຄ່ອຍແດ່ ຄ່ອຍ. ໄປພຸ້ນ ເບິ່ງ ມາສຳຫຼວດເນາະ ດິນນ້ອງເດີມ ບ່າວຝົນຫາກະເຫັນຄັ້ງແລກ. ມື້ໃດນ້ອງກັບເອື້ອຍຊິໄປ ເອື້ອຍບໍ່ ຫຼືອ້າຍບໍ່ ນ້ອງເດັ່ນ ຫຼືວ່ານ້ອງ ລືມລະ ນ້ອງ ຍິນວ່າຊິໄປທຳງານຮັບຈ້າງ ອັນນັ້ນ ລາຄາອັນນັ້ນ ຢ່າງກະບໍ່ມີເງິນ ໄປ ຖ້າເຂົາໂທ ຫຼືວ່າຖ້າເງິນ ໄດ້ເງິນແລ້ວຈັ່ງໄປ ໂດຍ ຖ້າໄດ້ເງິນເດີນທາງ ກ່ອນຊິໄປກໍປູກອັນນີ້ໃຫ້ມັນແລ້ວກ່ອນ ປູກກາເຟຊ່ອຍນ້ອງເດີມ ນ້ອງເດີມຍາກຈັກໜ້ອຍ ເພິ່ນໄປກໍບໍ່ມີຄົນເບິ່ງຫຼານອີກບາດນີ້ ຜູ້ໃດຊິປູກ ຜູ້ໃດຊິເບິ່ງຫຼານມັນ ໃຫ້ເຂົາລາວປູກຊ່ອຍກ່ອນເນາະ ໂດຍ ຜູ້ໃດແທກນີ້ ແມ່ບໍ່? ຢາງເຊືອກບໍ່? ຄຸມ ຂອງນ້ອງເດັ່ນ ເພາະວ່ານ້ອງເດີມກໍບໍ່ໄດ້ໄປເບິ່ງ ມີແຕ່ເພິ່ນໄປ ວ່ານ້ອງເດີມເບິ່ງຫຼານຢູ່ເຮືອນ ມ່ວນບໍ່ປີໃໝ່ນີ້? ມ່ວນ ເຫັນລົງສະຕໍຣີໄປກິນໄປເຕັ້ນນຳໝູ່ ຖ້າຮອດນ້ຳ ຜູ້ໃດອັນນັ້ນ ຂີ່ລົດຜ່ານມາກໍຖ້າເຂົາແປ້ງໃສ່ໜ້າ ປະແປ້ງເນາະ ໂດຍ ຢ່າປະໃສ່ຜູ້ບ່າວເຂົາເດ້ ຈັ່ງໃດຜູ້ສາວເຂົາມາຫາຍາກ ຜູ້ສາວມາຕົບໜ້າ ບ່າວຝົນກໍບໍ່ໄດ້ໄປໃສ ໄປມື້ດຽວ ມື້ພຸ້ນ ເມືອສົ່ງເຂົາແລ້ວກໍແວ່ຫຼິ້ນເລີຍ ຢູ່ເຊ ສະບາຍດີເດີສິງ ຜູ້ບ່າວເຕ້ຍເນາະ ຜູ້ບ່າວເຕ້ຍຕຳຕົດ. ໜ້າຈະພໍຢູ່ເບຍ. ຝົນຕົກລ່າສຸດມື້ໃດຢູ່ນະ? ລ່າສຸດບໍ່ ມື້ອັນນັ້ນ ປີໃໝ່ ມື້ປີໃໝ່ ຕົກມື້ດຽວ ດິນຈົນແຫ້ງ ຈົນເປັນໄງເປັນຝຸ່ນ ຮ້ອນ ຄວາມຮ້ອນບໍ່ຢາກໃຫ້ເວົ້າ. ຄັນຍ່າງແນວນີ້ບໍ່ໃສ່ເກີບ ມັນບາດອັນນັ້ນເລີຍ ຮ້ອນເນາະ ໂດຍ ມັນຮ້ອນ ຈົນສຸກເລີຍແຫຼະ ເວົ້າຄວາມຂີ້ຮ້າຍ ຕີນຈົນສຸກ. ບໍ່ໃຫ້ມັນລົ້ມເດ້ສິງ ເຕັມຄັນລົດ. ບໍ່ຮູ້ວ່າພໍຫຼືບໍ່ພໍ ບໍ່ພໍກໍຈັ່ງວ່າກັນເນາະ ໂດຍ ຫາກເບິ່ງໜ້າຈະພໍຢູ່. ລອງປູກເທື່ອລະເລັກ ເບິດແຫຼະ ບ່ອນນານທີ່ເຈົ້າກາໄວ້ ຍັງແຕ່ໂຕນ້ອຍໆ ຂີ້ຫຼ້າຍ. ຮ້ອນ ຫາກຄິດໃສ່ຊອຍຈຸ ເຊົາຮ້ອນເລີຍພຸ້ນ ຜູ້ນັ້ນນະຢາກກິນຊອຍຈຸ. ຊອຍຈຸຊອຍໃຈ ມາຊອຍຂ້ອຍກໍໄດ້ ນີ້ ມື້ນີ້ລະມາຊອຍຂ້ອຍ ເວົ້າໃໝ່ເບິ່ງເດີມ ແນວໃດ? ຊອຍຈຸຊອຍໃຈ ມາຊອຍຂ້ອຍກໍໄດ້. ເວົ້າໃຫ້ຜູ້ນີ້ບໍ່? ໂດຍ ຊອຍຈຸຊອຍໃຈ ມາຊອຍຂ້ອຍກໍໄດ້ເນາະ ນ້ອງເດີມເພິ່ນວ່າ ບໍ່ແມ່ນຊອຍອື່ນດອກ ຊອຍປູກກາເຟ. ໂດຍ ເຫັນຫຼາຍເທື່ອຢູ່ຕິຜູ້ນີ້? ຫຼາຍເທື່ອ ມາ ຈົນບໍ່ຢາກເຫັນເນາະ ຢາກເຫັນ ຄິດວ່າບໍ່ຢາກເຫັນ. ມື້ໃດໄປທຳງານນ້ອງເດັ່ນ? ມື້ໃດຍິນຂ່າວວ່າຊິໄປທຳງານກັບພີ່ສາວ? ໄປເຮັດວຽກຢູ່ ປູກກາເຟກ່ອນເນາະ ແມ່ນ ປູກກາເຟແລ້ວ ປະມານ 3 ມື້ໜ້າຈະແລ້ວຢູ່ ປູກກາເຟ 3 ມື້ 3 ມື້ແລ້ວຢູ່ 3 ມື້ ບາງເທື່ອກໍ 2 ມື້ ຄັນວ່າເຮົາຕັ້ງໃຈປູກເດີ ແລ້ວຢູ່ 3 ມື້ຊະ ໃຫ້ຕ່ຳລະ 3 ມື້ ແບບຂີ້ຄ້ານຫັ້ນນະ ປູກແບບຂີ້ຄ້ານນະ 3 ມື້. ມື້ລະ 100 ຕົ້ນ 200 ຊະ ມື້ໜຶ່ງ 200 ສາມຄົນກໍ 600 ປະມານ 1000 ປາຍ ຮອດຢູ່ບໍ່ 1000 ກົກຢູ່ນີ້ 1000 ຄຸມ ໜ້າຈະບໍ່ຮອດ ໜ້ອຍໜຶ່ງ. ຖ້າບໍ່ຮອດກໍ ອັນນັ້ນມັນຖີ່. ມັນຖີ່. ບໍ່ໄດ້ເຫັນນ້ອງເດີມດົນແລ້ວ ເປັນເດືອນແລ້ວ ສຸດທ້າຍກໍມາສົ່ງອີ່ຫຍັງ ອັນນັ້ນ ຜືນ. ເອີ ສົ່ງຜືນນ້ອງເດີມມື້ນັ້ນ ສຸດທ້າຍທ້າຍສຸດເລີຍມື້ນັ້ນ ແລ້ວກໍຕໍ່ຫຼັງຈາກປີໃໝ່ເນາະ ບ່າວຝົນກໍຫາກໍມາມື້ນີ້. ອ້າຍສາຍພົນເດ້ ຫຼິ້ນສົງການຢູ່ໃສ? ໄດ້ຫົດນ້ຳນຳເຂົາຢູ່ບໍ່? ບໍ່ ອ້າຍບໍ່ ຢູ່ເຮືອນຫັ້ນກິນຢູ່ ແຕ່ບ່າວຝົນບໍ່ໄດ້ຫຼິ້ນນຳຫັ້ນນະ. ນ້ອງເດີມມີແຕ່ປີນີ້ໄດ້ຫຼິ້ນປີໃໝ່. ມີເງິນໄປຫຼິ້ນ ໂອ້ ຫາຫຼິ້ນ ກະບໍ່ສູ້ໄດ້ໄປນະ ດົນແລ້ວ 4-5 ປີແລ້ວ ບໍ່ໄດ້ໄປຫຼິ້ນໄປທ່ຽວຫັ້ນນະ ແບບບໍ່ໄດ້ໄປທ່ຽວທາງອື່ນ ຄືກັນ ບໍ່ໄດ້ໄປຫຼິ້ນນ້ຳ. ມີແຕ່ປີນີ້ລະຫຼິ້ນຫົດນ້ຳ. ກາເຟຜູ້ໃດຫັ້ນງາມໆ ຫັ້ນ? ບ້ານກຳກອກ. ເພິ່ນຫົດເອົານະເນາະ ຢູ່ຫັ້ນນະ. ຫົດ ເຂົາອັນນັ້ນໂປມນ້ຳ. ນ້ອງເດີມກໍໂປມ ແຂງເລີຍ. ບໍ່ມີໂປມ. ເອີ ຖືກເລກກ່ອນ ເຈົ້າກໍຊື້ໂປມ. ບໍ່ຫົດບໍ່ງາມເລີຍນະ ບໍ່ຫົດ ຄັນບໍ່ຫົດແມ່ນບໍ່ງາມກາເຟ. ໂດຍ. ເວົ້າຕົງໆ ບໍ່ຫົດບໍ່ງາມ. ມັນອາກາດມັນບໍ່ໄດ້ເດ້. ເຫັນທາງອື່ນງາມ ອາກາດມັນໄດ້ ມັນເຢັນແດ່. ເອົ້າ ບັດນີ້ຄືແຈ້ງເນາະ ກ້ອງອັນນີ້ ຖ່າຍບາງຢ່າງບໍ່ແຈ້ງ. ສູ້ໆເດີ. ເບິດນີ້ ເປັນເບິດນີ້ ໝາກເບິດນີ້ນີ້ ນ້ອງເດີມຊິໄດ້ປຸກເຮືອນຫຼັງໃໝ່ອີກ. ປຸກເຮືອນຫຼັງ ຊື້ລົດຊິງ ຄວາມຝັນນ້ອງເດີມ ລົດຊິງ. ເຮັດຫຍັງລົດຊິງນ້ອງເດີມ? ຄືວ່າດິນໃກ້ໆນີ້ ບໍ່ເອົາຊະລົດຊິງ ດິນຕິດກັບເຮືອນນີ້ ມັນບໍ່ໄດ້ຍາກເພາະວ່ານັ້ນ. ລົດຕັກໆ. ເອີ ເອົາຕັກໆຊະ. ຕັກມັນງ່າຍ. ຄັນດິນບຸພູບຸຜາ ເອີ ລົດຊິງເໝາະຢູ່. ໂດຍ. ຖາມວ່າເໝາະບໍ່? ຢູ່ນີ້ເໝາະບໍ່? ມັນກໍເໝາະ ແຕ່ວ່າມັນ ລາຄາມັນຈະສູງ. ໂດຍ. ລາຄາມັນຈະສູງ ແລ້ວເຮົາໃສ່ບ່ອນທາງງ່າຍໆ ມັນກໍບໍ່ຢາກຄັກປານໃດ. ເອີ ຖ້າວ່າລົດຕັກໆ ຫຼືວ່າລົດໄຖເດີນຕາມ ມັນບໍ່ໄດ້ ເອີ ກໍຈັ່ງວ່າກັນ. ໃກ້ຊິແລ້ວລະ ຕອນເອົາຂຶ້ນຈົນເມື່ອຍ. ນີ້ໆ ຜູ້ນີ້ຖ່າຍຄລິບບັດເບິ່ງບໍ່ໄດ້. ອໍ ເສຍດາຍເດ້ ເສຍດາຍຄລິບ. ວ່າຊິຕໍ່ສອງຄລິບ ມາແຕ່ຫັ້ນແລ້ວກໍມານີ້. ໂທລະສັບມັນຮ້ອນບໍ່ ຫຼືວ່າ ຈັ່ງວ່າມັນຄ້າງ ມັນຄ້າງ ເຮົາບັນທຶກບໍ່ນີ້ ບັນທຶກແລ້ວ ມັນມາເບິ່ງຮູບມັນບໍ່ໄດ້. ໂທລະສັບມັນຮ້ອນ. ໜ້າຈະແມ່ນ ຈົນຊິເຂົ້າຊົ່ວໂມງໜຶ່ງຖ່າຍໄວ້ ຢຸດໄວ້ຫັ້ນນະ. ໄດ້ໄປຊ່ອຍໄອ້ຕຽງຢູ່ບໍ່? ມື້ໜຶ່ງໄປຊ່ອຍ. ບ່າວຝົນບໍ່ໄດ້ໄປ ມີແຕ່ນ້ອງສາວເພິ່ນໄປ. ບໍ່ເຄີຍເຫັນສ່ຳດິນອ້າຍ ໄປທາງໃດບໍ່ຮູ້. ດິນນາບ່າວກວ້າງອີ່ຫຼີ ພຽງໄປປູກມື້ໜຶ່ງ. ຢາກໄປເບິ່ງຢູ່ຈັກມື້ໜຶ່ງ ແຕ່ບໍ່ໄດ້ໄປຈັກເທື່ອ. ບໍ່ຮູ້ວ່າແຖວໃດສ່ຳດິນລາວ ແລ້ວກໍບໍ່ໄດ້ໄປຊ່ອຍລາວຊ້ຳ. ເພາະວ່າຕອນອ້າຍລາວປູກເຮົາກໍຄາເດ້ ຂຸດຂຸມແດ່ຕອນນັ້ນ ມັນຕຳກັນເດ້. ລາວປູກກາເຟ ເຮົາກໍປູກກາເຟ ຄືນ້ອງເດີມນີ້ແຫຼະ. ສົມມຸດວ່ານ້ອງເດີມຢາກໄປຊ່ອຍ ເຮົາກໍໄປຊ່ອຍບໍ່ໄດ້ ວ່າຍັງຄາປູກທາງນີ້ຢູ່. ໂດຍ. ມື້ນັ້ນນ້ອງສາວເພິ່ນໄປກໍພໍດີມື້ພັກ ກໍໄປຊ່ອຍທາງອ້າຍເພິ່ນ. ຕັ້ງ ແລ້ວ ລຽບຮ້ອຍພີ່ນ້ອງ. ອ້າວ ນ້ອງເດີມຖ່າຍນະ ຖ່າຍ ເຮັດຕອນຖ່າຍຊື່ ບ່າວຝົນກໍໄດ້ ເຮັດຕອນຖ່າຍ ຮ້ອນ. ເລໄຊ ຫຶ ເລໄຊ ກ້ອງອັນນີ້ແບບຂີ້ຫຼ້າຍ ເທື່ອບ່າວຝົນຫຼໍ່ ແຕ່ວ່າກ້ອງຂີ້ຫຼ້າຍ ບໍ່ໄດ້ໃສ່ຟິວເຕີ. ຄັນວ່າເຮັດສິວກໍເຫັນຊັດເຈນ ບາງເທື່ອສິວໜ້ອຍໜຶ່ງ ເຫັນເຕັມ ບໍ່ແຕ່ງຈັກແບະ ຈັກໜ້ອຍໜຶ່ງ. ບໍ່ ຕົວຈິງອາດຈະງາມຫຼໍ່ກວ່າ ແຕ່ບັດເຂົ້າກ້ອງໜ້າຈະ ແນ່ນອນແລ້ວ ຂີ້ຮ້າຍ ກ້ອງຂີ້ຕົວະ ກ້ອງຂີ້ຕົວະໃນທາງບໍ່ດີ. ລູກຜູ້ໜຶ່ງຢູ່ບ້ານ ລົບເມືອນຳໃຜ? ລູກຊາຍ. ພໍ່ມາເອົາເນາະ ພໍ່ຄິດຮອດ. ເອົ້າ ພໍ່ກໍຄິດຮອດ ແມ່ກໍຄິດຮອດ. ຕາມໃຈລູກ ລູກຢາກຢູ່ນຳໃຜກໍຢູ່. ຢູ່ນຳແມ່ກໍຢູ່ ຢາກຢູ່ນຳພໍ່ກໍຢູ່. ຮຽບຮ້ອຍ ມາ ມາຊິງ ມືກ້ອງ. ໂອ້ຍ ໄປໃສລະ? ມານີ້ຕິ. ຢູ່ຫັ້ນນ້ຳຕິດກົກໝາກຄົງເດີ. ໄປກິນນ້ຳໃນອ້າຍສາຍຝົນ. ເດີໆ ໄປພັກກ່ອນຄາວໜຶ່ງ ພັກຜ່ອນກ່ອນ ມັນເມື່ອຍ. ກໍແດດມັນຮ້ອນ ຜົມໄມ່ໃຊ່ຄົນຍົນທີ່ ບໍ່ ພວກເຈົ້າຊິປູກເລີຍບໍ່ເຈົ້ານະ? ຮະ? ຊິໄປເຈາະເລີຍ ຈອມ. ດົງອີເດັກ ອັນໄຫນອະ ລຸຍແດກ. ໂອ້ ກົກໝາກຫຸ່ງ ກົກບັກໃຫຍ່ ໝາກລິ້ນຟ້າ. ທາງພຸ້ນກໍເສຍຫຍ້າເນາະ ຕັດຫຍ້າຢູ່. ກິນນ້ຳແດ່ຊິ. ໂອເຄ ນ້ອງເດີມ ອ້າຍຊິໄດ້ເມືອພຸ້ນແຫຼະ ເມືອສວນອີກ ເມືອສວນອ້າຍຢູ່ພຸ້ນ ຢູ່ໄຮ່ດຳ. ໂດຍ ຂອບອົກຂອບໃຈຫຼາຍໆເດີ ອ້າຍສາຍພົນ ທີ່ມາສົ່ງເບຍກາເຟໃຫ້ນ້ອງດື່ມ. ນ້ອງດື່ມບໍ່ມີອີ່ຫຍັງຕອບແທນໃຫ້ອ້າຍສາຍພົນເດີ. ຂອບບຸນຂອບຄຸນຫຼາຍໆເດີ. ຂໍໃຫ້ອ້າຍສາຍພົນສຸຂະພາບແຂງແຮງເດີ ລ່ຳລວຍ ໃຫ້ຖືກເລກຫົກໂຕເດີ ສາທຸ. ໂດຍ ສາທຸ ໂຕຫົກໂຕນີ້ອ້າຍມັກ. ອ້າຍສາຍພົນກໍໃຈດີ ຄືອັນນັ້ນນະ ບ່າວຕຽງທອງເລີຍ. ມັກໂຕຫົກໂຕຫັ້ນແຫຼະ ແຕ່ວ່າມັນບໍ່ຖືກຈັກເທື່ອ. ຊ່ວຍເຫຼືອນ້ອງດື່ມມາຕະຫຼອດຊີລີ ທຸກຄັ້ງທີ່ອ້າຍສາຍພົນຊ່ອຍນ້ອງດື່ມ ນ້ອງດື່ມບໍ່ມີຫຍັງຕອບແທນໃຫ້ອ້າຍສາຍພົນຕະຫຼອດ. ໂອ້ ບັດນ້ອງດື່ມລວຍຕອບແທນ. ໂດຍ ມາກິນເຂົ້າກິນນ້ຳກ່ອນຢູ່ເຮືອນ. ໄດ້ ອ້າຍຊິໄປຊື້ຂອງກິນນັ້ນແຫຼະ ຂອງກິນໄປພຸ້ນ ໄປສວນ ເພາະວ່າຊິເຮັດກິນຢູ່ຫັ້ນ. ອ້າຍຊິໄປຕໍ່ພຸ້ນເດ້ ໄປສວນຊື້ຂອງກິນໃຫ້ອ້າຍນ້ອງຢູ່ຫັ້ນ. ບໍ່ເປັນຫຍັງ ອ້າຍບໍ່ໄດ້ອັນນີ້ດອກ ກັນເອງ ກັນເອງ. ມີຫຍັງ ຖ້າວ່າເບຍບໍ່ພໍກະ ມື້ໃດວ່າງ ຄັນວ່າສົມມຸດເບຍບໍ່ພໍກະໂທໃສ່. ໂດຍ ຂອບໃຈຫຼາຍໆອີກຄັ້ງເດີ ອ້າຍສາຍພົນ. ຂອບໃຈຫຼາຍໆ ມືກ້ອງນຳເດີ ທີ່ມາຊ່ອຍນ້ອງດື່ມ. ໃຫ້ງາມຊະກາເຟເຈົ້າ. ໂດຍ ຖ້າເປັນໄປໄດ້ ງາມມື້ໃດຊິລ້ຽງອ້າຍສາຍພົນມື້ນັ້ນ. ຄັນຫົດງາມ ບໍ່ຫົດນີ້ບໍ່ງາມ. ມີໂປມ ມີອັນນີ້ອັນນັ້ນ ພໍດີງາມເນາະ. ຈະໄມ່ວັນລືມອ້າຍສາຍພົນ. ໂດຍ ອ້າຍສາຍພົນຊ່ອຍນ້ອງດື່ມຕະຫຼອດ. ຊິຈື່ຄຳນີ້ ຄຳທີ່ວ່ານ້ອງເດີມວ່າບໍ່ລືມ ແລະອ້າຍຊິມາພຸ້ນແຫຼະ ມື້ທີ່ນ້ອງເດີມປະສົບຜົນສຳເລັດ ອ້າຍຊິມາຫາ ມາຖາມ ມາທວງອີກເທື່ອໜຶ່ງ. ໂດຍ ຍິນດີ. ອີກ 10 ປີບໍ່ ຫຼືວ່າ 20 ປີ. ຄລິບນີ້ຕາມ ຖ້າວ່າບໍ່ມີຫຍັງປ່ຽນແປງ ບໍ່ມີຫຍັງປ່ຽນໄປ ຄລິບອັນນີ້ຈະເປັນຫຼັກຖານ. ໂດຍ ໄມ່ມີວັນປ່ຽນແປງ. ໂອເຄ ຖ້າວ່າຢູທູບບໍ່ລົບອອກກໍຍັງຄລິບອັນນີ້ເປັນຫຼັກຖານ. ມື້ໃດມື້ໜຶ່ງນ້ອງເດີມປະສົບຜົນສຳເລັດ ອ້າຍຈະມາຫາ. ອ້າຍບໍ່ແມ່ນວ່າມາທວງມາເອົາເງິນເອົາຄຳດອກ ອ້າຍຈະເອົາມາທຽບຄລິບມື້ປັດຈຸບັນນີ້ ແລະ ຄລິບອະນາຄົດ. ໂດຍ ທີ່ນ້ອງປະສົບຜົນສຳເລັດເນາະ. ເອົາ ໂອເຄ ມີແຕ່ວ່າອ້າຍກໍຊິກັບ ຊິເດີນທາງພຸ້ນໄປທ່າແຕງ ແລ້ວກໍສັດຫ້ວຍດຳ. ໂດຍ ເນາະ ເດີນທາງປອດໄພເດີ ອ້າຍໄຊພົນ. ໂອເຄ ພີ່ນ້ອງ ກ່ອນອື່ນໝົດ ບ່າວຝົນກໍຂອບໃຈເນາະ ຜູ້ໃຫຍ່ໃຈບຸນທຸກໆທ່ານທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນເນາະ ແຕ່ຕົ້ນຈົນຈົບ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີເນາະ ບໍ່ໃຫ້ໄປກັບທີ່ ບໍ່ໃຫ້ໜີກັບເພິ່ນ ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເດີ ສາທຸ. ໂອເຄ ມີແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພົບກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວວ່າສະບາຍດີເດີ ບາຍບາຍ.